ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວຕູນກໍຍັງຢູ່ເຮືອນນ້ອງກະເດີຍພີ່ນ້ອງເນາະ. ຍັງບໍ່ທັນໄດ້ກັບ ກໍຍັງລໍຖ້າທີມງານເພິ່ນມາແຕ່ທ່າແຕງ ຄືບ່າວນົງ ບ່າວຕຽງ ບ່າວເມກ ບ່າວໂກເພິ່ນມາແລ້ວພີ່ນ້ອງເອີຍ. ກະຍັງຢູ່ເຮືອນນ້ອງກະເດີຍນີ້ແຫຼະ ກະມາເບິ່ງແຂກເບິ່ງຄົນທາງນ້ອງກະເດີຍເພິ່ນ ເບິ່ງເຂົ້າປາອາຫານວ່າພຽງພໍບໍ່ເນາະ ກະມາຊ່ວຍເບິ່ງທາງນ້ອງເພິ່ນລະ. ຕອນນີ້ກໍຢູ່ນຳກັນແລ້ວກັບນ້ອງກະເດີຍພີ່ນ້ອງເອີຍເນາະ. ນີ້ ສະບາຍດີເດີ. ໂດຍ ພີ່ນ້ອງເອີຍ ຄືວ່າບ່າວຕູນກໍສັງເກດເບິ່ງແຂກຄົນກໍບໍ່ໄດ້ຫຼາຍພີ່ນ້ອງເອີຍ ກໍສົມກັບທີ່ນ້ອງເພິ່ນວ່າຂຶ້ນປະກອບພິທີ ກໍບໍ່ໄດ້ຫຼາຍອີ່ຫຼີ. ໄດ້ບໍ່ 10 ຄົນ ບໍ່ໄດ້ຊ້ຳ. ສະບາຍດີເດີນ້ອງ. ໂດຍ ສະບາຍດີນະບ່າວຕູນ ສະບາຍດີພໍ່ແມ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທ ຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ກໍຂໍສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ພີ່ນ້ອງເນາະ ກະກິນເຂົ້າກິນນ້ຳຮຽບຮ້ອຍແລ້ວ ຢູ່ນ້ອງກະເດີຍເພິ່ນນີ້ ເພິ່ນເຮັດປີ້ງເຮັດຫຍັງ ເຂົ້າປຸ້ນ ກໍຄືທາງຝັ່ງໄທເອີ້ນວ່າເຂົ້າໜົມຈີນບໍ? ມີເຂົ້າມີນັ້ນແຫຼະເນາະ. ແຕ່ວ່າເບິ່ງພີ່ນ້ອງນະ ກະຄືຊິມາບໍ່ຫຼາຍ ເບິດແລ້ວບໍ່ພີ່ນ້ອງ ສ່ຳນີ້ແລ້ວວ່າຍັງ? ໂດຍ ຄົນທີ່ພວກນ້ອງເອີ້ນມາຫຼິ້ນເຮືອນນີ້ ໂດຍ ເບິດລະ? ໂດຍ ຖືວ່າບໍ່ຫຼາຍພີ່ນ້ອງເອີຍ ກະເຂົ້າປາອາຫານຄິດວ່າພຽງພໍຢູ່ບໍ່? ພໍ. ພໍບໍ່? ໂດຍ ເນາະ ຄັນພໍກໍດີແຫຼະ ຄັນພໍ ນ້າບ່າວຄິດວ່າບໍ່ພໍ. ນ້ອງໄດ້ຊວນໃຜແດ່ນອກຈາກພີ່ນ້ອງ? ຈາກພີ່ນ້ອງ ກະລືມຊວນພວກກະຊ່າງ ນ້າບ່າວຊ່າງແດງ ພວກອ້າຍເອນະ ແຕ່ພວກສາລີ ຮານ ກະຊາຍ ນ້ອງເດີມ ແມ່ເດີມ ບໍ່ໄດ້ຊວນເລີຍ. ໂອ້ ບໍ່ເປັນຫຍັງ. ອັນນີ້ຂຶ້ນປະກອບພິທີແຕ່ວ່າ ໂດຍ ອໍ ບໍ່ເປັນຫຍັງດອກ ຄັນຂຶ້ນປະກອບພິທີບໍ່ຕ້ອງເກີນວ່າ ເພາະວ່າເຂົ້າປາອາຫານກໍບໍ່ແມ່ນຊິຫຼາຍເດ້. ກະມີແຕ່ພີ່ນ້ອງຢູ່ນີ້ໃກ້ໆຊິດນີ້ແຫຼະ ແລ້ວກະມີແຕ່ພວກນ້ອງເອງ. ໂດຍ ນີ້ມີແຕ່ພວກນ້ອງເອງ ແລ້ວກະມີພີ່ນ້ອງເພິ່ນມາເກີນ. ສະບາຍດີເດີບ່າວໂກເດີ. ໂອ້ ຫຼໍ່ແທ້. ຫຼໍ່ອີກແລ້ວ. ສະບາຍດີເດີນະບ່າວໂກ. ແຕ່ງໂຕຫຼໍ່ເລີຍບ່າວໂກມື້ນີ້. ທີມງານເຮົາຊິມາຈັກໂມງ? ບ່າວຕຽງ ບ່າວນົງ. ບ່າວນົງມານີ້ ບ່າວນົງມາແລ້ວ. ນີ້ຢູ່ເຮືອນນ້ອງທີ່ໄປຈັນບໍ່ຢູ່. ເອີ ບ່າວນົງມາແລ້ວ. ໂອເຄ ໂອເຄ ຊິວ່າຊິໂທຫາໃຫ້ເພິ່ນຊື້ອັນລູກບິດພຸ້ນ. ໂອເຄ ມີແຕ່ວ່າຮອດໃສແລ້ວມື້ກີ້ນີ້? ເວົ້າກັບນ້ອງກະເດີຍຮອດໃສແລ້ວ? ຮອດບໍ່ໄດ້ຊວນແບບ ອໍ ບໍ່ໄດ້ຊວນທີມ ໂດຍ ບໍ່ໄດ້ຊວນນ້ອງເດີມນ້ອງຫຍັງບໍ່? ໂດຍ ພຸ້ນແຫຼະ ກະຍັງມີຮອບສອງ ແຕ່ວ່ານ້ອງ ໂດຍ ເຮືອນ ໂອ້ ຍັງມີຮອບສອງ ບັດຊິຊວນກະພຸ້ນແຫຼະ ຊວນຮອບສອງພຸ້ນເດີ. ໂດຍ ຊວນເອົາຮອບສອງພຸ້ນ ບໍ່ວ່າແຕ່ຊ່າງແດງ ຊ່າງແອ ຊ່າງແນງ ຊ່າງຫຍັງແດ່ ທີ່ມາເຮັດເຮືອນເນາະ. ຊ່າງໂກແດ່ ຊ່າງໂກແດ່ ອຸ້ຍ ບໍ່ແມ່ນ. ຊ່າງແດງ ກະຊວນພວກນີ້ແຫຼະມາ. ນ້ອງຮູ້ແຕ່ກັບນ້າບ່າວຊ່າງແດງ ແລ້ວກະອ້າຍເອ ເຮືອນນັ້ນບໍ່ຮູ້ຊື່. ບໍ່ຮູ້ເລີຍວ່າ ໂດຍ ວ່າກັນ ແລ້ວກະພວກນ້ອງຮານນ້ອງຫຍັງ ແລ້ວກະພຸ້ນແຫຼະ ບັດມື້ຮອບສອງພຸ້ນແຫຼະ ນ້ອງຈຶ່ງຊວນເດີ. ໂດຍ ເພາະວ່າມື້ນີ້ສ່ຳຂຶ້ນເປັນພິທີຊື່ໆ. ໂດຍ ອ້າຍກໍຍິນດີນຳເດີ ອ້າຍບໍ່ໄດ້ມີຫຍັງໃຫ້ໃດ. ໂດຍ ບໍ່ເປັນຫຍັງ. ໂດຍ ມານັ້ນຊື່ ບໍ່ໄດ້ມີຫຍັງໃຫ້ນ້ອງນຸ່ງໃດ. ຄືວ່າລູກບິດຫັ້ນ ບໍ່ໄດ້ ໃສ່ບໍ່ໄດ້ເລີຍບໍ່? ໂດຍ ແບບອັນນັ້ນຫຼຸດເລີຍ. ຫຼຸດເລີຍ. ໂດຍ ແບບເຂົາບິດແຮງນະເດັກນ້ອຍ ແບບແຕ່ເຂົາບິດແລ້ວມັນເຂົ້າມັນອອກມ່ວນ ຂຶ້ນມາຫຼິ້ນ. ຄັນຊັ້ນກະ ເພາະວ່າຢູ່ເຮືອນນ້ອງບອງນີ້ຍັງມີອັນໜຶ່ງພີ່ນ້ອງເອີຍ ຍັງມີອັນໜຶ່ງ ແລະ ບ່າວຕູນກໍໄດ້ລົມກັບນ້ອງບອງແລ້ວວ່າຍັງບໍ່ ຍັງເຫັນບໍ່ນະ ນ້ອງບອງກໍວ່າຍັງມີຢູ່ ມີແຕ່ວ່ານ້ອງຍ່າງໄປເອົານຳເຮືອນນ້ອງບອງກໍໄດ້ເດີ. ໂດຍ ໄປເອົາຕອນນີ້ກໍໄດ້. ໂດຍ ມີແຕ່ວ່າມ້ຽນພາເຂົ້າແລ້ວກໍຈຶ່ງໄປເອົາ ເຫັນບໍ່? ໂດຍ ໂດຍ ໄມ້ນະບໍ່ ມີແຕ່ຍ່າງໄປເອົາຢູ່ພຸ້ນເດີ. ຍັງ ກະຊິຖ້າທີມງານຢູ່ນີ້ແຫຼະ. ເພາະວ່ານ້ອງເພິ່ນວ່າ ຕອນນີ້ນ້ອງເພິ່ນວ່ານະ ຄັນວິດມື້ນີ້ມື້ອື່ນແມ່ນຈັບບໍ່ໄດ້ແລ້ວ ແມ່ນບໍ່? ໂດຍ. ຄັນວິດມື້ນີ້ແມ່ນມື້ອື່ນແຕະຕ້ອງເຮືອນຊານບໍ່ໄດ້ ເພາະວ່າເອີ້ນວ່າເຮັດພິທອກພິທີຮຽບຮ້ອຍແລ້ວ ຈັບຕ້ອງບໍ່ໄດ້ກໍຕ້ອງໄດ້ເຮັດມື້ນີ້ ຊິແປງຫຍັງກໍແປງມື້ນີ້ເລີຍ ສຳລັບເຮືອນນີ້. ເອົາ ພີ່ນ້ອງເອີຍ ບໍ່ໂກບໍ່ຊ່ອຍນ້ອງເພິ່ນບໍ່? ຊ່ອຍຍໍພາເຂົ້າບໍ່? ບໍ່. ພີ່ນ້ອງເນາະ ກະທາງນ້ອງກະເດີຍເພິ່ນກະມ້ຽນພາເຂົ້າ. ເອົາ ນ້ອງທິບພະຈັນ ນ້ອງທິບພະຈັນມາ. ສະບາຍດີເດີນ້ອງເດີ. ໂດຍ ຍໍພາເຂົ້າບໍ່? ໂດຍ ມາຊ່ວຍນ້ອງກະເດີຍເພິ່ນ ພີ່ນ້ອງເນາະ. ນ້ອງທິບພະຈັນເພິ່ນ ມ້ຽນໂຕໃດຍັງບໍ່ທັນໄດ້ໄຂກະມ້ຽນເດີ. ເດີ ໂຕນີ້ບໍ່ມ້ຽນກະໄດ້ ພວກອ້າຍຊິກິນ. ຕຸກໃດຍັງບໍ່ທັນໄດ້ມ້ຽນ ມ້ຽນ. ມ້ຽນ ອ້າວ ບ່າວຕຽງມາແລ້ວ. ໂດຍ ໂດຍ ໂດຍ. ເອົາ ຄັນຊັ້ນກະຖ້າຢູ່ນີ້ກ່ອນກະໄດ້ ຢ່າຟ້າວໄປ ຈັກໜ້ອຍຊິໄປກະໄດ້. ນ້ອງກະເດີຍເພິ່ນປັດກວາດ. ນ້ອງບໍ່ມີສາດບໍ່? ບໍ່. ສາດແບບນີ້ໃດ໋. ໂດຍ. ມີແຕ່ພື້ນດຽວນີ້. ໂດຍ. ໄປ ຍ່າງໄປຫານ້າບ່າວເດີ. ພຸ້ນ ພໍ່ແມ່ພີ່ນ້ອງເອີຍ ບ່າວຕຽງເມືອແລ້ວ. ພຸ້ນ ລົດນ້ອຍໆ ພຸ້ນ ເພິ່ນເມືອແລ້ວ ບ່າວຕຽງກັບນ້ອງເມກເພິ່ນ ພີ່ນ້ອງເອີຍ. ເນາະ ພາກັນໂສກພາກັນເສົ້າ ພີ່ນ້ອງເອີຍ ຫຼັງຈາກທີ່ບ່າວຕຽງເພິ່ນເມືອ. ແນ່ໆໆໆ ພາກັນໂສກພາກັນເສົ້າ. ໂອ້ຍເນາະ ພຸ້ນ ພີ່ນ້ອງ ນ້ອງບອງກໍກອດກົກເສົາເລີຍ. ນີ້ ອັນນີ້ກໍເອີ້ນວ່າປະຂ້າງບ້ານ ອັນນີ້ປະຂ້າງບ້ານນີ້. ເວົ້າຟື້ນຜູ້ໃດ? ເນາະ. ສະບາຍດີເດີບ່າວຝົນເດີ. ສະບາຍດີ ສະບາຍດີເດີບ່າວນົງເດີ. ສະບາຍດີເດີບ່າວໂກເດີ. ໄດ້ຍິນຢູ່ບໍ່ສຽງ? ກະບໍ່ແຫຼະ ແຕ່ນີ້ແຫຼະໄດ້ຍິນ ແຕ່ທາງນີ້ ທາງອື່ນບໍ່ໄດ້ຍິນ. ເຂົ້າພຸ້ນບໍ່? ຮະ? ເຂົ້າໃສ? ນ້ອງນ້ຳຝົນນັ້ນບໍ່? ຍັງໃດ. ຈັກໂມງແລ້ວນີ້? ມາມື້ອື່ນບໍ່? ຕອນແລງ ໄປຮັບຈ້າງ ຮັບຈ້າງຢູ່ນີ້. ໄປໃຫ້ຢູ່ສວນເລີຍ. ລັດເພິ່ນມາກັນບໍ່? ບໍ່ລັດນະ ໄປຫາຂີ່ລົດຈຸດ ເນາະ ໄປໃຫ້ຢູ່ຫັ້ນເລີຍກໍໄດ້ນ້ອງຝົນ. ມີແຕ່ວ່າຊິເມືອບ້ານເລີຍບໍ່ຈັກໜ່ອຍ ບ່າວຝົນ? ໂອ້ ຄັນຊັ້ນກໍແວ່ມາຮັບ ແມ່ແວ່ມາຮັບບ່າວຕູນ. ໄປໃສ? ໄປຫານ້ອງນ້ຳຝົນຫັ້ນ ຍິນບໍ່? ມາ ຊິເມືອບ້ານພຸ້ນ ຫຼືມາຮັບໄປພຸ້ນ? ຮັບໄປຫານ້ອງນ້ຳຝົນ ໄປເອົາເງິນໄປໃຫ້ນ້ອງເພິ່ນຢູ່ພຸ້ນ. ພຸ້ນແຫຼະ ເບິ່ງ ປະມານ 3-4 ເດືອນພຸ້ນຈັກ. ຍັງບໍ່ແລ້ວພີ່ນ້ອງເອີຍເນາະ. ກະອອກມາແຕ່ບ້ານໜອງກະເດີຍເພິ່ນ ພີ່ນ້ອງເນາະ ກະມາຊຸມແຊວກັນຢູ່ນີ້ ມາອຳລາກັນຢູ່ນີ້ພີ່ນ້ອງເນາະ. ກະເຂົ້າໄປເບິ່ງ ເຂົ້າໄປເບິ່ງທັງສອງຂອງບ່າວຕຽງເພິ່ນ ພີ່ນ້ອງເນາະ. ກະໄດ້ອຳລ່ຳອຳລາພາຈາກເພິ່ນເມືອບ້ານ ມື້ເກັບກ່ຽວພຸ້ນແຫຼະພີ່ນ້ອງເອີຍ. ຫຼັງຈາກທີ່ເກັບກູ້ເກັບກ່ຽວແລ້ວ ເພິ່ນກະລົງມາອີກ. ກະພໍດີແລ້ວເຮືອນນ້ອງຫານເລີຍ ທາງບ່າວຝົນກັບບ່າວເຈັບເພິ່ນດຳເນີນ. ຮອດໃສແລ້ວບ່າວຝົນ? ເຮືອນນ້ອງຫານ ມື້ນີ້ບໍ່? ໂດຍ. ມື້ນີ້ບໍ່ໄດ້ໄປອັບເດດ ບໍ່ທັນ ຍັງບໍ່ທັນໄດ້ອັບເດດບໍ່? ແມ່ນ ເພາະວ່າຊິອອກໄປ ເອົາໄປຊື້ເຄື່ອງ ແລ້ວກໍຈັ່ງຊິລົງໄປ. ແຕ່ບໍ່ຮູ້ວ່າຊິທັນຫຼືບໍ່ ບໍ່ທັນຮູ້. ກໍໜ້າຈະທັນຢູ່ ຕອນນີ້ກໍບໍ່ໄດ້ ໂມງກໍບໍ່ໄດ້ຫຼາຍ ປະມານ 3 ໂມງ 4 ໂມງນີ້ກໍທັນຢູ່. ມີແຕ່ໄປຖາມຊື່ໆບໍ່ ເຄື່ອງ ໄປວຽກ ບໍ່ ໄປວຽກສ່ວນຕົວອີກ. ໂອ້ ວຽກສ່ວນຕົວອີກ. ແມ່ນ. ໂດຍໆ ແຕ່ວ່າບ່າວຝົນກໍມີວຽກຫຼາຍພີ່ນ້ອງເອີຍ ເພິ່ນ ສອງຢ່າງ ວຽກຫຼາຍອີ່ຫຼີ ຫຼາຍຢູ່ສອງຢ່າງ ຂີ່ລົດແລ້ວກໍຍ່າງເບິດສ່ຳນັ້ນ ສອງຢ່າງຂຶ້ນໄປ ແຕ່ວ່າຫຼາຍເດ້ວຽກງານນີ້. ແມ່ນ. ໄປພີ່ນ້ອງເອີຍ ກະບໍ່ເວລາຍ້າຍຫ້າງ ກະຈະວ່າຊິຂຶ້ນໄປຫຼິ້ນເຮືອນນ້ອງບອງກ່ອນ. ຊິໄປພຸ້ນເລີຍບໍ່ ບ່າວຝົນ? ແມ່ນ ໄປ ຊິໄປເລີຍບໍ່? ແມ່ນ ຢ້ານຝົນຕົກອີກ. ໂດຍໆໆ ເອົາ ກະຊັ້ນແຫຼະ ຊັ້ນກະຊິບໍ່ລົບກວນຫຼາຍແລ້ວຊັ້ນ. ໂດຍ ຂອບໃຈ ຂອບໃຈ. ໂດຍ ໃຫ້ບ່າວນົງເລີຍກໍໄດ້. ໄປອັບເດດນ້ອງບໍ່ ຂຶ້ນເຮືອນ? ມີເວລາມີ ຢູ່ສວນບໍ່? ມື້ນີ້ບໍ່? ບໍ່ ໄປແຕ່ງກ່ອນ ໄປທຳເຄື່ອງ. ເອີ ໂອເຄ ແຕ່ມື້ອື່ນມື້ຮືພຸ້ນແຫຼະ ບາງທີຊິເຂົ້າໄປ. ແຕ່ວ່າຍັງແລ້ວແລ້ວບໍ່? ມຸງກຳລັງ ຊິແມ່ນຕັດ ມື້ນີ້ບໍ່ທັນໄດ້ເຂົ້າໄປ ວ່າແຕ່ເຊົ້ານີ້ໄປອີກ ໄປເກັບຂະໜົມຫຼານ. ເອີ ເສຍເນາະ ເສຍກາເຟ. ມີໜ້ອຍເຮົາກໍເຮັດໜ້ອຍ. ອິວເອົາຫວາ? ແມ່ນ. ອິວໄດ້ຫຼາຍໄດ໋ ອິວໄດ໋. ໄດ້ຫຼາຍຫວາ? ໂດຍ ລາຄາດີ. ບ່າວນົງຢາກອິວຢູ່ພີ່ນ້ອງ ແຕ່ບໍ່ມີຄົນນະ ບໍ່ມີຄົນເບິ່ງ ບໍ່ມີຄົນເຝົ້າ ບໍ່ມີຄົນລ້າງ. ໂດຍ ລັກກໍໝົດປະມານ 4-5 ລ້ານນີ້ແຫຼະ ກໍຫຼາຍ. ເຫັນຢູ່ບໍ່ຄົນຮູ້ຢູ່ ມັນເສື້ອແດງໆ ວ່າຄືກັນເລີຍ ເສື້ອແດງໆ ໃສ່ຕິດສາລາວ. ວ່າຊິເອົາວົງຈອນໄປຕິດຢູ່ຫັ້ນ ແຕ່ບໍ່ມີເງິນເດ້. ເອີ ມີເງິນເອົາກ້ອງວົງຈອນປິດໄປຕິດພີ່ນ້ອງເອີຍ ມັນແລ້ວ. ເຫຼືອໃຈເຮັດໝົດປີພີ່ນ້ອງເອີຍ ຄືເຂົາວ່າແຫຼະ ເຮັດນາໝົດປີ ໄຟໄໝ້ເລົ້າເຂົ້າ ວ່າ ຖ້າວ່າເຂົາບໍ່ລັກກະ ມັນຫຼົ່ນມັນຫຍັງຈັ່ງຊີ້ເນາະ. ໂດຍ ແມ່ນ. ລັກ ໂອ້ ເຫຼືອໃຈ. ເພາະບ່າວນົງກະບໍ່ມີເວລາເດ້ໃນການໄປເລາະໄປສວນພີ່ນ້ອງເອີຍເນາະ ກະສວນຫຼາຍບໍ່ກໍບໍ່ຫຼາຍ ກະພໍ ຄືວ່າເຂົ້ານ້ຳຕາປາເຮົາກໍບ່ອນດຽວຫັ້ນເດ້ ເຈັບເປັນຢູ່ນີ້ຫັ້ນ ຊ່ອຍພໍ່ຊ່ອຍແມ່ ເພາະວ່າບ່າວນົງຕ້ອງຊ່ອຍພໍ່ເຖົ້າແມ່ເຖົ້າ ກະຊ່ອຍພໍ່ແມ່ເອງຢູ່ບ້ານອີກນັ້ນນະ ມັນຫຼາຍເດ້ ພາລະຫຼາຍເດ້ ບໍ່ກຸ້ມດອກພີ່ນ້ອງເອີຍເນາະ. ເອົາ ມີແຕ່ນັ້ນ. ໂດຍ ໂດຍ ເອົາ ຂອບໃຈ ໂດຍ. ຂອບໃຈສຳລັບຄຳແບບແນະນຳ. ເປັນວ່າຂອບໃຈສຳລັບຄຳອວຍພອນ. ມີຫຍັງກໍຖາມຫັ້ນແຫຼະ ເລື່ອງການເວົ້າການວ່າ. ເພິ່ນສອນ ເຄີຍສອນເລື່ອງເນາະ ມັນໄດ້ຜິດອັນໃດ. ເພາະວ່າການເປັນສາຍບຸນມັນຄືດາບສອງຄົມ ແບບວ່າທຸກສິ່ງທຸກຢ່າງເປັນດາບສອງຄົມ. ເປັນໄງ ບາດເຮົາເຫັນເງິນເຫັນຄຳມັນຊິເປັນເອງຫັ້ນນະ. ເພາະຄົນເຮົາມັນເຫັນເງິນແລ້ວປົກກະຕິໃດ ແຕ່ວ່າກະເຮົາຕ້ອງ ຄືອ້າຍເຫັນບໍ່ ມື້ລະຄລິບກໍໄດ້ນະ ແຕ່ເຮົາຊ່ອຍຄົນເດ້ ບໍ່ຫວັງວ່າມີແຕ່ຢາກໄດ້ນະ ເພາະເຮົາຊ່ອຍຄືນ້ອງຊ່ອຍຕະກີ້ນະເນາະ ຂັບລົດຊື່ໆ ໄປຊ່ອຍເຂົາບໍ່ເອົາເງິນນະ ພີ່ນ້ອງ ແນວນັ້ນແຫຼະ. ເຮັດດ້ວຍໃຈເດ້ ຕະກີ້. ມີບ່ອນໃດກະ ດຽວນີ້ກໍບໍ່ໄດ້ເອົາ ຊ່ອຍກັນ. ຄືບ່າວພົນວ່າຢາກມາຖ່າຍນັ້ນ ຖ່າຍໄປໂລດເດີ ຕາມສະບາຍນະ ທີ່ມີຜູ້ໃຫຍ່ເພິ່ນເນາະ. ໂດຍ. ວ່າແຍກກັນບໍ່ກໍບໍ່ແຍກພີ່ນ້ອງເນາະ ແຕ່ວ່າຊິເປັນໄປເປັນທີມນະ. ບາງທີບ່າວພົນໄປທາງພຸ້ນເດ້ ເຮົາບໍ່ທັນ ແບບວ່າແຍກກັນ ບໍ່ໄດ້ແຍກ. ແຕ່ປຶກສາກັນນີ້ແຫຼະທ່ານ ຕົວຢ່າງວ່າ ຄືບ່າວຕຽງມານີ້ເນາະ. ແມ່ນ. ບ່າວຕຽງມານີ້ກະ ບ່າວນົງກັບບ່າວຕູນນະ ໄປກັບບ່າວຕຽງ ບ່າວໂກນີ້ ທາງນ້ອງເພິ່ນກໍເລັງທາງເຮືອນໂຮງຮານນີ້. ວ່າເພິ່ນຢູ່ກັບບ້ານເດ້ ບ່າວຝົນຢູ່ກັບບ້ານ ກໍ ມັນກໍເລີຍນັ້ນ ຈັກນາທີ? 6 ນາທີ. ໂອເຄ ມີແຕ່ວ່າຊິເຂົ້າໄປຫານ້ອງບອງກ່ອນ ເພາະວ່າມີເງິນປອບໃຈຜູ້ໃຫຍ່ເພິ່ນ ຕັ້ງແຕ່ສະໄໝອົກຫັກພຸ້ນລະ. ຄິດວ່າ ໂດຍ. ຄິດວ່າຄືນນີ້ກໍຢູ່ແຫຼະ ໄປອີກ. ບໍ່ ອັນນັ້ນກໍຕ່າງ ອັນນີ້ກໍຕ່າງ. ຂ້າງຮັກວ່າບໍ່ໄດ້. ຄືນນີ້ ຄືນນີ້ກໍບໍ່ແມ່ນ ໄປນຳອ້າຍບໍ່ໄດ້ ໄດ້ຍິນບໍ່? ເຫັນອ້າຍຊຸມຢູ່ເລີຍເນາະ. ບໍ່ໄປ ໄດ້ ໄປນຳເລີຍ. ໄດ້ຢູ່. ຂ້າງຮັກຫຼາຍບໍ່ດີເດ້ເນາະ. ໄປກັນສອງຄົນ. ເລື່ອງຄວາມຮັກມັນກະບໍ່ຕິພີ່ນ້ອງເອີຍ. ໂດຍ FC ຄອມເມັນມາຫຼາຍນະ ບ່າວນົງກັບບ່າວຕຽງແຫຼະເວົ້າ ຄືວ່າແບບມັນເກີນໄດ໋ພີ່ນ້ອງເອີຍ ບ່າວນົງ ນ້ອງບອງອັນນີ້. ແຕ່ກະຄັນວ່ານ້ອງບອງເພິ່ນບໍ່ມັກ ນ້ອງບອງເພິ່ນບໍ່ມັກກະ ເຮົາເສຍໄປກໍບໍ່ໄດ້ດອກພີ່ນ້ອງເອີຍເນາະ. ອັນນີ້ມັນກະຖືວ່າຈົບສວຍກັນ ງາມ ວານນີ້ແຫຼະ ໄປປອບນ້ອງເພິ່ນ. ແຕ່ຕອນເຊົ້າບໍ່ໄດ້ຖ່າຍຄລິບບໍ່? ບໍ່ ບໍ່ໄດ້ຖ່າຍ. ບໍ່ ຖ່າຍບໍ່ທັນ ໄປຊື້ຊີ້ນໝູ ຖ່າຍບໍ່ທັນ. ຄວາມມັກ ຄວາມຮັກມັນຢູ່ທີ່ເຈົ້າສອງຄົນ. ໂດຍ. ຕັ້ງໃຈແລ້ວເວີຍ. ໂອເຄ ການເຄີຍເຮັດເຄີຍວ່າແນວໃດກໍປ່ຽນແລ້ວບາດນີ້. ມານົງເວົ້າຫຼາຍກໍບໍ່ໄດ້ເນາະ. ໂດຍ ແມ່ນບໍ່? ຮູ້ດີຮູ້ຊົ່ວ ຊິຝົນ ຊິຝົນວ່າ ມັນ ກໍລຸ້ນກັນພີ່ນ້ອງເອີຍ ວ່າຊິມື້ໃດກໍບ່າວຕູນແຈ້ງຕາມຊ່ອງເພິ່ນນັ້ນແຫຼະ. ບ່າວນົງກະມີຢູ່ ມາຢອກຊື່ໆນະ ຢອກພໍໄດ້ໃຫ້ FC ເພິ່ນມາອັບເດດໃຫ້ຢູ່ ໃຫ້ FC ເພິ່ນເບິ່ງ. ພໍບ່າວຕຽງກັບແລ້ວກໍຊິບໍ່ມີໃຜເດ້. ໂດຍ ບາດນີ້ມີແຕ່ບ່າວນົງກັບ ຊິເວົ້ານະ ບ່າວຕູນເອງຊິຫຍອກບໍ່ເປັນເດ້ ຫຍອກຜູ້ສາວ ມັນຊິເຂີນເດ້ດຽວນີ້ເນາະ. ບ່າວຝົນກໍຈົນເສຍສະຫຼະ ກໍຖືວ່າ FC ຄອມເມັນມາຫຼາຍພີ່ນ້ອງເອີຍ ໂອ້ຍ ເທົ່າໃດເປັນພັນ ຊ່ອງບ່າວຕຽງ 2,000 ບ່າວນົງກໍ 400-500. ໂດຍ ກໍມີແຕ່ວ່າຝາກແດ່ເດີ ຝາກທາງບ່າວຝົນພີ່ນ້ອງເອີຍ ຕິດຕາມພີ່ນ້ອງເນາະ ຝາກຕິດຕາມ ຝາກເບິ່ງ ຝາກໃຫ້ກຳລັງໃຈຄລິບບ່າວຝົນ ບໍ່ວ່າແຕ່ບ່າວຝົນ ທີມງານລາວໃຕ້ໝົດທຸກຄົນນີ້ແຫຼະພີ່ນ້ອງເອີຍ. ຕອນນີ້ກໍໄດ້ແລ້ວບໍ່? ໄດ້ແລ້ວບໍ່? ໄດ້ແລ້ວ ເກັບ ໂອ້ ເກັບຫຼຽນລະ ຈັກຫຼຽນລະ? ມີແຕ່ຝາກ FC ທີມງານສາຍບຸນລາວໃຕ້ທຸກຄົນ ໂດຍ ບໍ່ວ່າຈະເປັນ FC ບ່າວນົງ ບ່າວຕູນ ຝາກຕິດຕາມຊ່ອງບ່າວຝົນ ບ່າວຝົນ ໂດຍ ເພື່ອເປັນກຳລັງໃຈໃຫ້ບ່າວຝົນເນາະ ເພາະບ່າວຝົນກໍຫາກໍເກັບຫຼຽນມື້ວານມື້ຊືນນີ້. ໄດ້ 10 ແລ້ວບໍ່ຫຼຽນ? ໄດ້ແລ້ວບໍ່? ໄດ້ 10 ຫຼຽນແລ້ວບໍ່? ຄັນໄດ້ 10 ຫຼຽນຂໍພິນໄດ້ແລ້ວເດ້. 200 ບໍ່? ໂອ້ 200 ລະ ເປັນຫຼຽນ ເປັນບາດ ເອົາເປັນຫຼຽນ. ຈັ່ງວ່າ ເປັນບາດກໍໄດ້ ບາດ 10 ຫຼຽນກໍຖືກຢູ່ 200,000 200,000. ຄັນ 200 ກໍມັນກໍໄດ້ເດ້ 200 ກໍແສນປາຍ. 200 ປາຍ ປະມານຍັງອີກ 300 ເອົາ 300 300 ພໍດີງາມ. 300 ຄັນ 300 300 300 ບາດພໍດີເນາະ. ຂໍພິນໄດ້ເຮັດແນວໃດ? ປະຫຍັງເນຍ? ຂໍພິນກໍຖ້າລະຫັດພິນມາ. ມັນກ່ຽວຫຍັງກັບອັນນີ້? ມັນມີປະໂຫຍດຫຍັງ ແບບຢາກຮູ້ອັນນັ້ນ ເພາະວ່າບໍ່ ເອົາ ຕົວນັ້ນແຫຼະ ຕົວນັ້ນແຫຼະ ຕົວຊິໄດ້ເງິນເລີຍ ຕົວຊິເຂົ້າເງິນໃນບັນຊີ ຕົວເລກຫົກໂຕເທົ່ານັ້ນແຫຼະ ຕົວຊິໄດ້ເງິນ. ຄັນຕົວນັ້ນບໍ່ມາກໍຈະບໍ່ໄດ້ ນີ້ບໍ່? ຄືພວກອ້າຍນີ້ ແຕ່ວ່າຄືບ່າວຝົນນີ້ກໍບໍ່ແມ່ນຂອງບ່າວຝົນເອງ ບໍ່ແມ່ນເອັກເຊັນບ່າວຝົນ ບ່າວຝົນກໍຫາຄົນທີ່ບ່າວຝົນໄວ້ໃຈທີ່ສຸດ ຄິດວ່ານະ ທີ່ບ່າວຝົນຄິດວ່າໄວ້ໃຈ ຄັນວ່າ ກໍເອົາເອັກເຊັນຜູ້ນັ້ນມາໃສ່ກໍໄດ້. ຄັນວ່າຄືບ່າວຝົນເວົ້າ ເອັກເຊັນຄົນອື່ນ ເຮົາຈຳເປັນຕ້ອງເອົາບໍ່ນີ້ ເອັກ ອີຫຍັງລະ? ບໍ່ໄດ້ຂໍພິນແລ້ວນີ້ ເກັບຫຼຽນເອົາເງິນເລີຍ ບໍ່ໄດ້ຂໍພິນ ເກັບຫຼຽນເລີຍ. ຖ້າເປັນແນວນັ້ນກໍຄືໄດ້ເງິນເລີຍ ຢາກບອກເຂົ້າບັນຊີເຂົາເດ້ ບັດນີ້ເຂົາກໍໂອນມາໃຫ້ເຈົ້າ. ແມ່ນ ແມ່ນ ນັ້ນນະ ຖ້າເຊື່ອໝັ້ນເຂົານະ. ຄັນວ່າບ່າວຝົນເຊື່ອໝັ້ນວ່າຜູ້ນັ້ນຈະບໍ່ເຮັດຈັ່ງຊັ້ນຈັ່ງຊີ້ຊະ ເງິນຄຳມັນບໍ່ເຂົ້າອອກໃຜນະ. ແມ່ນ ຄືບ່າວຕູນນີ້ກໍເປັນເອັກເຊັນເອງ ຈັກບໍ່? ຄືອ້າຍເອັກເຊັນເອງ ຈັກບໍ່? ເອັກເຊັນເອງເລີຍ ບ່າວໂກ ເອັກເຊັນເອງເລີຍນະ. ແຕ່ວ່າດີ ແຕ່ວ່າດີທີ່ສຸດກໍຫາເອັກເຊັນເອງເລີຍ ດີທີ່ສຸດ. ດີ ເອັກເຊັນເອງນະດີ. ແມ່ນໆ. ຖ້າວ່າເຂົາໃຫ້ຊື້ຊອງກໍຊື້ຊອງເລີຍເນາະ ກໍດີ. ເອົາແຕ່ເອັກເຊັນເຂົານະ ຊອງເຂົາກໍຖິ້ມ. ຊື້ຊອງເຂົາເລີຍ ເອົາແຕ່ເອັກເຊັນ ແມ່ນຄືໄອ້ນ້ອງເວົ້າ ຊອງເຂົາໄດ້ຖິ້ມ ເຂົາກໍຖິ້ມ ແລ້ວກໍໂຕເຂົາເປີດໄວ້ໄດ້ເດ້ ເຂົາເງິນເຂົາແລ້ວນະ. ແຮງງ່າຍ ແຕ່ວ່າແພງບໍ່? ແພງເດ້ ແພງ ແພງ ແຕ່ນີ້ແພງ. ຄືບ່າວນົງເອງນີ້ເຮັດດ້ວຍເຫື່ອດ້ວຍແຮງເອງ. ເອົາ ບ່າວເຈັບໄປໃສລະ? ຮະ? ຢູ່ລົດ ມັນວ່າຢູ່ໃນລົດນະ. ແຕ່ວ່າເປັນຫຍັງ? ເຈັບຫົວແດ່ ພາເພິ່ນໄປໂຮງໝໍ. ໂອ້ ບ່າວເຈັບບໍ່ສະບາຍບໍ່? ເຈັບຫົວ ບ່າວເຈັບບໍ່ສະບາຍ ໄປແຕ່ເຊົ້າບໍ່ໄດ້ໄປ. ໄປສົ່ງກາແຟ. ເອົາ ຄັນຊັ້ນກໍພາບ່າວເຈັບໄປໂຮງໝໍເລີຍຊັ້ນ. ຈັກໜ່ອຍມັນຊິ ໂດຍ ຊິຍືດຊິຍາວ. ໂດຍ ເດີນທາງປອດໄພ. ໂດຍ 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 ເອົາ ມື້ໜ້າພໍ້ກັນ. ໂອເຄ ໂດຍ ໂດຍ ເດີນທາງປອດໄພ. ມື້ໜ້າເຈີກັນ. ເກັບເງິນກ່ອນ ເກັບຫຼຽນກ່ອນ ເມືອສະຫວັນໄດ້. ຊິໄປໃສຕໍ່ເຮົາ? ແຕ່ຢູ່ນີ້ແຫຼະ ຢູ່ນີ້ກໍກັບ. ມື້ອື່ນຈະວ່າກັນໃໝ່. ກໍ ໂດຍ ຊິເຈັບຫົວນີ້. ໂດຍ ຄືກັນ. ເບິ່ງເຄື່ອງຂອງ ເພາະວ່າຊິອັບເດດນ້ອງທັບທິມ ແລ້ວກໍນ້ອງກະເດີຍແຫຼະ ແລ້ວກໍໄປຫານ້ອງບອງໜ້ອຍໜຶ່ງ. ໂດຍ ແຈ້ງ FC ນຳແດ່ແຫຼະ ພໍບໍ່ຕຽງກັບແລ້ວກໍຖ່າຍໜ້ອຍໜຶ່ງ ນ້ອງບອງກັບເຈົ້າ. ໄປຊັ້ນ ກໍຊິໄດ້ ກໍຊັ້ນນ້ອງຊິໄດ້ໄປຫານ້ອງບອງກ່ອນ. ເຂົ້າກ່ອນ. ຊິໄດ້ໄປມອບ ມີເງິນນະ ເງິນຜູ້ໃຫຍ່ເພິ່ນໃຫ້ມາ. ກໍບໍ່ຫຼວງບໍ່ຫຼາຍດອກ. ໃຫ້ອາຈັບບໍ່ມາ ອາຈັບ ກໍຫຼາຍຢູ່ ກໍບໍ່ຫຼວງບໍ່ຫຼາຍກໍຫຼາຍຫັ້ນແຫຼະ 1,000. ອາຈັບເອງ ຈັບໃຫ້ບໍ່ຍາກດອກ ມາ ກົດເລີຍ. ໃສ່ເລີຍ. ພີ່ນ້ອງ ໂອເຄ ເນາະ ພີ່ນ້ອງ ໃຫ້ບ່າວນົງເພິ່ນຈັບກ້ອງ ພີ່ນ້ອງເອີຍ ກໍໄປເອົາ ໄປເອົາ ຊິວ່າຊິເອົາເງິນໄປໃຫ້ທາງນ້ອງບອງເພິ່ນ. ມີທາງ FC ຫຼືວ່າຜູ້ໃຫຍ່ຫັ້ນແຫຼະ ເພິ່ນຝາກເງິນມາໃຫ້. ເພິ່ນວ່າເອົາໄປໃຫ້ນ້ອງບອງແດ່ ເພິ່ນວ່າຈຸດປະສົງເພິ່ນນີ້ ບ່າວຕູນທຳອິດກໍບໍ່ເຂົ້າໃຈ ແຕ່ວ່າຊ່ວງຕາມມື້ຫວ່າງແລ້ວນີ້ນະ ຊ່ວງ ເສຍໃຈ ຊ່ວງອັນນ່າ ມໍລະສຸມ ຜິດໃຈກັນ ບໍ່ ບໍ່ແມ່ນຜິດ ໂດຍ ບໍ່ເຂົ້າ ໃຈ ບໍ່ເຂົ້າໃຈກັນ ບໍ່ເຂົ້າໃຈກັນ. ມັນ ແຕ່ບ່າວຕູນເຂົ້າໃຈວ່າຜູ້ໃຫຍ່ຫັ້ນເພິ່ນ ດ້ວຍຄວາມວ່າເພິ່ນຮັກເພິ່ນເຊຍນະ ເພິ່ນຝາກມານຳບ່າວຕູນ ຢາກໃຫ້ບ່າວຕູນໄປຫານ້ອງບອງ. ນັ້ນນະ ນັ້ນນະ ແລ້ວກໍເພິ່ນວາງແຜນໄວ້. ໂດຍ ຂອບຄຸນຫຼາຍໆ ທາງຜູ້ໃຫຍ່ເພິ່ນເດີ. ແຕ່ວ່າຕອນນີ້ກໍ ລໍຕິດຕາມຕອນຕໍ່ໄປພີ່ນ້ອງ ໂດຍ ຊິເປັນຈັ່ງໃດ ຊິເກີດຫຍັງຂຶ້ນກໍຕິດຕາມເບິ່ງຕໍ່ໄປ. ໄປ ໂດຍ ໄປຫາທາງນ້ອງບອງກ່ອນ ເອົາເງິນໃຫ້ ແລ້ວກໍຈະໄດ້ໄປຫານ້ອງກະເດີຍຕໍ່ເນາະ. ອັບເດດ ໄປອັບເດດນ້ອງກະເດີຍເພິ່ນ ທາງອ້າຍບໍ່ທັນອັບເດດ. ເພາະວ່າອ້າຍນົງເພິ່ນຍັງບໍ່ທັນອັບເດດເທື່ອເດ້ພີ່ນ້ອງເອີຍ. ໃຫ້ເບົາຕຽງເພິ່ນເດ້. ແມ່ນ ນ້ອງກໍຊິວ່າອັບເດດກໍບໍ່ແມ່ນດອກ ມື້ເຊົ້ານີ້ກໍມີແຕ່ຊື້ຊີ້ນໝູເອົາໄປໃຫ້ ແລ້ວກໍແລ້ວ ບໍ່ໄດ້ອັບເດດແບບວ່າບໍ່ໄດ້ຖາມລາຍລະອຽດເປັນຈັ່ງໃດຈັ່ງໃດ ຊິເຮັດຫຍັງຕໍ່ ແບບລຽບງ່າຍຂຶ້ນ. ແມ່ນ ແບບລຽບງ່າຍ ບໍ່ມີຄົນບໍ່ມີແຂກເລີຍ. ເມື່ອກີ້ນີ້ບໍ່ມີເລີຍ. ງ່າຍໆແດ່ເນາະ. ໂດຍ ຂຶ້ນເທິງເຮືອນບໍ່ ຫຼືວ່າເອີ້ນບໍ່? ແລ້ວແຕ່ເຈົ້າ. ໄປ ຂຶ້ນເທິງເຮືອນ. ໄດ້ ບໍ່ວ່າຫຍັງ ແນວໃດກໍໄດ້ ສະດວກສະບາຍຈ້ະ. ນ້ອງບອງ ເຮັດຫຍັງ? ນອນບໍ່ຈັກ ນອນບໍ່ຈັກນະ. ຂໍຄຸຍແດ່ຈັກໜ້ອຍໜຶ່ງ. ເພິ່ນນອນຢູ່ພີ່ນ້ອງເອີຍ ນ້ອງບອງ. ເມື່ອຍບໍ່? ບໍ່ໄດ້ໄປເກັບກາເຟກະ ມັນແຕ່ນອນແລ້ວ ອາກາດແບບນີ້ເນາະ. ເອີ ອາກາດເຢັນໆ ອາກາດເຢັນ ບໍ່ນອນບໍ່ໄດ້ແລ້ວ ອາກາດອັນນີ້ມັນເຢັນເດ້ ມັນກະໄດ້ຈັງຫວະເດ້ ອາກາດແບບນີ້ ມັນໄດ້ຈັງຫວະ ນອນກະນອນຫຼັບເດ້ ອາກາດແບບນີ້. ນອນບໍ່ຫຼັບດອກເຮົາ. ສະບາຍດີເດີ ໂດຍ. ເປັນຈັ່ງໃດ ເມື່ອຍບໍ່? ຮະ? ເມື່ອຍ? ນັ່ງຢູ່ນີ້. ໄປ ໃສ່ໄມດຽວເລີຍ ຢ້ານມັນບໍ່ຕິດ. ເອົາໄວ້ຢຸດກ່ອນບໍ່ນ້ອງ ໃສ່ໄມນ້ອງບໍ່? ໂອເຄ ພີ່ນ້ອງເນາະ ກະມັນເວົ້າຫຼາຍມັນຊິຍືດຊິຍາວ ພີ່ນ້ອງເອີຍເນາະ. ພໍດີມາຫານ້ອງບອງມື້ນີ້ກະບໍ່ໄດ້ມີຫຍັງຫຼາຍນ້ອງບອງ. ໂດຍ. ຄືທາງຜູ້ໃຫຍ່ເພິ່ນກະເຊຍເຮົາຫຼາຍເດ້ ອີ່ຫຼີ. ໂດຍ. ຈັກເພິ່ນເຊັດ ຈັກເພິ່ນຫຍັງ ເພິ່ນວ່ານອນບໍ່ຫຼັບ ບໍ່ຕູນ ແມ່ນອນບໍ່ຫຼັບເບິດຄືນ ເພິ່ນວ່າ. ໂອ້ຍ ຈັກແມ່ ຈັກພໍ່ ຈັກເອື້ອຍ ຈັກອ້າຍ ເກືອບວ່າ ຄືຢູ່ລາວນີ້ ຄືບໍ່ຕູນຄິດວ່າເຂດໃກ້ໆນີ້ເພິ່ນບໍ່ໄດ້ເບິ່ງ ເພິ່ນເບິ່ງເຂດສາລະວັນ ເຂດ ເບິ່ງໝົດນະ ເພິ່ນເຊັດມາ ອັດຕະປືຫຍັງເຊັດມາ. ໂອ້ ເຂົາເບິ່ງໝົດນະ. ຜູ້ໃຫຍ່ເພິ່ນເປັນແພດເປັນໝໍ ດັອກເຕີອີ່ຫຍັງເພິ່ນເຊັດມາ. ໂອ້ຍ ເພິ່ນແບບ ເພິ່ນເຊັດມາ ເພິ່ນເຫັນວ່າເຮົາແບບອັນນັ້ນຫັ້ນນະ ເພິ່ນກໍເລີຍເຊັດມາປອບໃຈຫຍັງ. ແຕ່ວ່ານີ້ກໍມີທາງ FC ເພິ່ນຢູ່ຝັ່ງໄທ ເພິ່ນເຫັນມື້ນັ້ນນັ້ນເຮົາບໍ່ເຂົ້າໃຈ ບໍ່ເຂົ້າໃຈກັນ ແລະເພິ່ນຢາກໃຫ້ ຈະແມ່ນເພິ່ນບໍ່ຢາກໃຫ້ເຮົານີ້ໜີຫ່າງ ເພິ່ນຢາກໃຫ້ເຮົາກັບມາຫາຈັ່ງຊີ້ນະ. ບ່າວຕູນເຂົ້າໃຈວ່າຈັ່ງຊັ້ນ ເພິ່ນກໍເລີຍຝາກເງິນນຳບ່າວຕູນ ວ່າ ບ່າວຕູນເອົາເງິນຈຳນວນນີ້ໄປໃຫ້ນ້ອງບອງເດີ ເພິ່ນວ່າ. ບ່າວຕູນກໍບໍ່ປະຕິເສດ ແຕ່ວ່າເພິ່ນກໍຖາມຢູ່ວ່າສະດວກບໍ່ ດ້ວຍຄວາມວ່າເຮົາເປັນ ເອີ້ນວ່າສະພານບຸນຢູ່ແລ້ວຫັ້ນນະເນາະ ອ້າຍນ້ອງເນາະ. ແມ່ນ. ເຮົາບໍ່ສາມາດປະຕິເສດໄດ້ ເຮົາຈະແຍກໄດ້ວ່າອັນໃດແມ່ນວຽກ ອັນໃດແມ່ນງານ ອັນໃດແມ່ນເລື່ອງໃດ ເຮົາຈະແຍກອອກເລີຍ. ແນວນັ້ນຫັ້ນນະ. ໂອເຄ ເວົ້າຫຼາຍກໍຄຳເກົ່າ ກໍຊິມີແຕ່ວ່າຊິເອົາເງິນໃຫ້ນ້ອງເພິ່ນເລີຍພີ່ນ້ອງເອີຍ. 1,000 ບາດເພິ່ນໂອນມາ ລົບ 2 ເປີເຊັນ ແລ້ວກະຄູນ 670 ໂອເຄ 656,000 ເງິນນ້ອງບອງເພິ່ນ 656,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ມັດເບິ່ງດອກ ມັນດັງ ເອີ. ເອົາ ເອີຍ ຢ່າຟ້າວກ່ອນ ດຽວໃສ່ນ້ອງບອງນັບມັນພໍດີຢູ່ບໍ່ ພີ່ນ້ອງເອີຍເນາະ. ບໍ່ມີໄດ້ໃບນ້ອຍເດີ ໃບໃຫຍ່ເດ້ ໃຫ້ເລີຍ 600,000 ເລີຍ 600,000 650,000 660,000 ເລີຍ ໃຫ້ 656,000 56 ແມ່ນ 656,000 ແຕ່ບໍ່ມີໃບນ້ອຍ ໃຫ້ເລີຍໂລດ 700,000 ເລີຍໂລດ. ເງິນ ອັນນີ້ຍັງເງິນເຂົາເຈົ້າ ບໍ່ແລ້ວ ເງິນເຈົ້າເອງຈົບ ບໍ່ມີ ອ້າຍມີບໍ່? ຢ່າລະ ຢອກ ຢອກ 6,000 ອ້າຍຕິດໜີ້ເດີ ເຫັນບໍ່? ໂດຍ. ຕິດໜີ້ໄດ້ບໍ່? ດຽວມື້ໜ້າຊິມາໃຫ້. ບໍ່ເປັນຫຍັງ. ໂດຍ ເອົາ ອ້າຍຊື້ຂະໜົມເລີຍ. ໂດຍ ໃຈ ເອົາ ນັບເບິ່ງເດີ 650,000 ຄົບຢູ່ບໍ່? ຄົບແລ້ວ. ຄົບ. ໂດຍ. ຄົບແລ້ວຫ້າມເລີກເດ້. ໂອເຄ ພີ່ນ້ອງເນາະ ກໍມີແຕ່ໃຫ້ນ້ອງຫັ້ນຂອບອົກຂອບໃຈທາງຜູ້ໃຫຍ່ ເພິ່ນບໍ່ໄດ້ເອີ່ຍນາມດອກ ເພິ່ນຢູ່ຝັ່ງໄທພຸ້ນລະ ເພິ່ນຕິດຕາມເຮົາມາຕະຫຼອດ ເພິ່ນໃຫ້ກຳລັງໃຈ ເພິ່ນວ່ານອນບໍ່ຫຼັບບໍ່ຫຼັບນີ້ແຫຼະ. ບັດເພິ່ນເຫັນເຮົາດີກັນແລ້ວ ເພິ່ນກໍແຊັດມາອີກ ວ່າດີໃຈ ດີໃຈ ເພິ່ນວ່າ ໂອ້ ດີໃຈ. ເພາະວ່າເພິ່ນໃຫ້ແຕ່ມື້ວານມື້ຊືນແລ້ວ ເພິ່ນໃຫ້ ແຕ່ວ່າບ່າວຕູນກໍໂດຍຍັງຄາ ຍັງບໍ່ໄດ້ເອົາມາໃຫ້. ແລ້ວມື້ເຊົ້ານີ້ເພິ່ນກໍຖາມຢູ່ວ່າ ລູກຊາຍໄປຫານ້ອງບອງແລ້ວບໍ່? ຍັງເດີ ວ່າຊັ້ນ. ວ່າຍັງເດີເນາະ. ແຕ່ນ້ອງຂອບອົກຂອບໃຈທາງເພິ່ນເດີ ເພິ່ນຢູ່ຝັ່ງໄທ ເອີ້ນພໍ່. ພໍ່. ແມ່ນ ພໍ່. ເອົາ. ໂດຍນ້ອງ ໂດຍລູກຂໍຂອບອົກຂອບໃຈພໍ່ຫຼາຍໆເດີ ທີ່ໂອນເງິນມາໃຫ້ ທີ່ໂອນເງິນມາໃຫ້ນ້ອງໃຊ້ ແລ້ວກໍນ້ອງກໍຂໍໂທດຫຼາຍໆ ທີ່ເຮັດໃຫ້ພໍ່ກິນນອນບໍ່ຫຼັບ ກິນເຂົ້າບໍ່ແຊບ. ເຖິງວ່າມື້ນີ້ກະດີກັນແລ້ວ ຈັ່ງໃດກໍນ້ອງຂໍຂອບບຸນຂອບຄຸນຫຼາຍໆ ແລ້ວກໍຂໍໃຫ້ພໍ່ຈົ່ງຢູ່ເຢັນເປັນສຸກ ຂໍໃຫ້ສຸຂະພາບແຂງແຮງເດີ ແລ້ວກໍຂໍໃຫ້ອາຍຸໝັ້ນຂວັນຍືນ ແຕ່ວ່າເຮັດທຸລະກິດອັນໃດກໍຂໍປະສົບຜົນສຳເລັດໃນໜ້າທີ່ການງານເດີ. ຂໍໃຫ້ຢູ່ດີມີແຮງ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເດີພໍ່. ສາທຸ. ໄດ້. ເອົາ ພໍ່ແມ່ພີ່ນ້ອງເນາະ ກະ ກະຈົບ. ກ່ອນອື່ນໝົດກະຂໍຂອບອົກຂອບໃຈທາງຜູ້ໃຫຍ່ ແລ້ວກະ FC ທຸກທ່ານທີ່ເອີ້ນວ່າເຊຍພວກເຮົາສອງຄົນມາຕະຫຼອດ ແລ້ວກະໃຫ້ກຳລັງໃຈທີມງານລາວໃຕ້ໝົດທຸກຄົນ. ຄືທີ່ເຫັນສອງສາມມື້ຫຼັງສຸດນີ້ນະ ກະຖືວ່າທີ່ສຸດລະ ທີ່ FC ເພິ່ນເອີ້ນວ່າຮັກທີມງານລາວໃຕ້ ຫຼືວ່າເຊຍສອງຄົນ ເຮົາສອງຄົນ ຈົນເອີ້ນວ່າໂອນເງິນມາໃຫ້ ແລ້ວກະໃຫ້ບ່າວຕູນມາຫາ ໃຫ້ມາຫານ້ອງບອງ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ ແລ້ວກໍ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສາທຸ. ສາທຸ. ຕໍ່ໄປຈະເປັນແນວໃດ ເລື່ອງລາວບ່າວຕູນ ແລ້ວກໍນ້ອງບອງ ກໍຢ່າລືມຕິດຕາມ ແລະ ບ່າວຕູນຈະໄດ້ແຈ້ງໃນຄລິບ ຈະເກີດຫຍັງຂຶ້ນກໍຊິໄດ້ແຈ້ງນຳຄລິບ ພີ່ນ້ອງເອີຍ. ຈະດີຈະຊົ່ວຈະຮ້າຍແນວໃດກໍຊິໄດ້ອັບເດດ ແລ້ວກໍຊິໄດ້ ບາງເທື່ອກໍຊິໄດ້ມາຫານ້ອງບອງ ບາງເທື່ອກໍບໍ່ໄດ້ມາຫາເລື້ອຍໆ ພີ່ນ້ອງເອີຍ ເພາະວ່າທີມງານເຮົາກໍໄດ້ໄປທາງອື່ນເດ້ ກໍບາງເທື່ອກໍບໍ່ໄດ້ມາຫາເລື້ອຍໆ ແຕ່ກໍຊິມາຫາ ພະຍາຍາມມາຫາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບໄວ້ເທົ່ານີ້ ແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ ບ່າວຕູນ ແລ້ວກໍນ້ອງບອງ ບ່າວນົງ ຂໍກ່າວຄຳວ່າ ສະບາຍດີເດີ. ໄປແລ້ວ ເຈີກັນຄລິບຕໍ່ໄປ ພີ່ນ້ອງເອີຍ. ແລ້ວ.